ທ່ານລັດຖະມົນຕີກະຊວງໂຍທາ ໃຫ້ຊຽງຂວາງເລັ່ງສ້ອມແປງເສັ້ນທາງທີ່ເປ່ເພ. ໃນຕອນເຊົ້າວັນທີ 29 ມັງກອນ 2026 ທີ່ຫ້ອງວ່າການປົກຄອງແຂວງຊຽງຂວາງ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ໄດ້ເຂົ້າພົບປະທ່ານ ຫົງຄຳ ພິມມະສານ ຮອງປະທານຄະນະກຳມະການປົກຄອງແຂວງຊຽງຂວາງ ໄດ້ກ່າວຕ້ອນຮັບ ແລະ ລາຍງານສະພາບການພັດທະນາແຂວງຊຽງຂວາງໃນໄລຍະຜ່ານມາ, ເຊິ່ງທ່ານໃຫ້ຮູ້ວ່າ ໃນປີຜ່ານມາ, ເສດຖະກິດສັງຄົມຂອງແຂວງຊຽງຂວາງຂະຫຍາຍຕົວ 5.2 ສ່ວນຮ້ອຍຕໍ່ປີ, ລາຍຮັບຕໍ່ຫົວຄົນສະເລ່ຍ 1,200 ໂດລາສະຫະລັດຕໍ່ຄົນຕໍ່ປີ. ສ່ວນແຜນການ 5 ປີຕໍ່ໜ້າ ຈະສູ້ຊົນໃຫ້ການຂະຫຍາຍຕົວຂອງເສດຖະກິດສະເລ່ຍ 5.5 ສ່ວນຮ້ອຍຕໍ່ປີ, ລາຍຮັບຕໍ່ຫົວຄົນ 1,400 ໂດລາສະຫະລັດ. ພ້ອມນັ້ນ, ທ່ານໄດ້ຍົກໃຫ້ເຫັນບັນດາທ່າແຮງສຳຄັນທີ່ຈະກະຕຸກຊຸກຍູ້ໃຫ້ເສດຖະກິດຂະຫຍາຍຕົວຕາມແຜນການ. ໃນການພົບປະຄັ້ງນີ້ ຍັງໄດ້ຍົກຫຼາຍບັນຫາຂຶ້ນມາ ເພື່ອປຶກສາຫາລືກັບທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ໂດຍສະເພາະແມ່ນບັນຫາການປັບປຸງຍົກລະດັບເສັ້ນທາງພາຍໃນແຂວງ, ເມືອງຕໍ່ເມືອງ, ວຽກງານນ້ຳປະປາ, ວຽກງານແກ້ໄຂບ້ວງເງິນສຸກເສີນໄພພິບັດໃນໄລຍະຜ່ານມາ ແລະ ວຽກງານອື່ນໆ ເພື່ອເປັນເງື່ອນໄຂໃນການພັດທະນາເສດຖະກິດສັງຄົມພາຍໃນແຂວງໃຫ້ບັນລຸ ແລະ ສາມາດລື່ນຄາດໝາຍທີ່ວາງໄວ້. ໂອກາດດັ່ງກ່າວ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຍົກໃຫ້ເຫັນທ່າແຮງສຳຄັນພາຍໃນແຂວງຊຽງຂວາງ ທີ່ຈະເປັນໂອກາດໃນການພັດທະນາເສດຖະກິດສັງຄົມພາຍໃນແຂວງ, ພ້ອມທັງແຈ້ງໃຫ້ຮູ້ພາບລວມການຫັນປ່ຽນໃໝ່ຂອງວຽກງານໂຍທາທິການ ແລະ ຂົນສົ່ງ ເພື່ອຍົກລະດັບການຂະຫຍາຍຕາໜ່າງການຄົມມະນາຄົມຂົນສົ່ງໃຫ້ມີຄວາມສະດວກ. ພ້ອມນັ້ນ, ທ່ານໄດ້ສະເໜີໃຫ້ອຳນາດການປົກຄອງແຂວງ ແລະ ເນັ້ນໜັກໃຫ້ພະແນກໂຍທາທິການ ແລະ ຂົນສົ່ງແຂວງ ເອົາໃຈໃສ່ເປັນເຈົ້າການແຂງແຮງໃນການຄຸ້ມຄອງນ້ຳໜັກລົດ, ຄຸ້ມຄອງການຂົນສົ່ງ, ແກ້ໄຂໃຫ້ເປັນລະບົບ. ສຳລັບການປັບປຸງຍົກລະດັບເສັ້ນທາງ ແມ່ນໃຫ້ເລັ່ງໃສ່ການກໍ່ສ້າງເສັ້ນທາງໃຫ້ມີຄວາມຄົງທົນ, ແຂງແຮງ, ສາມາດນຳໃຊ້ໄດ້ຍາວນານ, ເຊິ່ງຈະກາຍເປັນຊັບສິນຂອງຂະແໜງການໃນຕໍ່ໜ້າ. ພ້ອມທັງເບິ່ງຕົວເລືອກ ແລະ ເງື່ອນໄຂການປັບປຸງ ແລະ ກໍ່ສ້າງທາງເບຕົງເສີມເຫຼັກ, ເນື່ອງຈາກມີຄວາມແຂງແຮງ, ທົນທານ ແລະ ທີ່ສຳຄັນ, ອຸປະກອນກໍ່ສ້າງແມ່ນມີຢູ່ພາຍໃນປະເທດ. ພ້ອມນັ້ນ, ຕໍ່ກັບວຽກງານກອງສ້ອມແປງ ແມ່ນໃຫ້ເອົາໃຈໃສ່ເຄື່ອນໄຫວໃຫ້ທັນເວລາ ເພື່ອຫຼຸດຜ່ອນບັນຫາເສັ້ນທາງເປ່ເພ. ຫຼັງຈາກນັ້ນ, ທ່ານລັດຖະມົນຕີພ້ອມຄະນະໄດ້ລົງຕິດຕາມເບິ່ງສະພາບເສັ້ນທາງພາຍໃນແຂວງຊຽງຂວາງຈຳນວນໜຶ່ງ.